ຮູບພາບຮອຍຍິ້ມຫວຽດນາມເປັນສັນຍະລັກຂອງການທ່ອງທ່ຽວ. ຮູບພາບຮອຍຍິ້ມຂອງຫວຽດນາມເປັນຮູບພາບຂອງສາວງາມຄົນໜຶ່ງອາຍຸ 17 ປີ ເຊິ່ງເປັນຮອຍຍິ້ມທີ່ເປັນມິດ ສະແດງອອກຜ່ານສາຍຕາ ໄດ້ກາຍເປັນສັນຍະລັກຂອງການທ່ອງທ່ຽວຫວຽດນາມເປັນເວລາຫຼາຍປີ. ສະເພາະແຂວງກວາງບິງ, ສະຖານທີ່ຖ່າຍຮູບພາບດັ່ງກ່າວ ໄດ້ກາຍເປັນເຄື່ອງໝາຍການຄ້າສະເພາະໃຫ້ແກ່ຂະແໜງການທ່ອງທ່ຽວຂອງທ້ອງຖິ່ນ. ຕົວຢ່າງ, ມີໂຮມສະເຕແຫ່ງໜຶ່ງໃນຕົວເມືອງດົງເຮີຍ ໃສ່ຊື່ ຄວາມເປັນມິດ, ເຖິງວ່າຈະບໍ່ມີຄວາມສວຍງາມ ແລະ ບໍ່ໂດດເດັ່ນປານໃດກໍຕາມ, ແຕ່ຍາມໃດກໍມີລູກຄ້າເຂົ້າມາພັກອາໄສເປັນປະຈຳ. ທ້າວ ຈອນ ເບລໂທສ ນັກທ່ອງທ່ຽວຄົນເຢຍລະມັນ ໄດ້ກ່າວວ່າ, ຂ້າພະເຈົ້າຫາກໍເຂົ້າມາທີ່ນີ້ໄດ້ປະມານ 5 ນາທີ, ແຕ່ຮູ້ສຶກທັງຄອບຄົວໄດ້ສະແດງການຕ້ອນຮັບທີ່ອົບອຸ່ນ ແລະ ເປັນມິດ. ສ່ວນນາງ ຟີຣູເຄຍ ກ່າວວ່າ, ຂ້າພະເຈົ້າມັກກິນອາຫານຂອງຫວຽດນາມ, ພິເສດແມ່ນບັນດາອາຫານທ້ອງຖິ່ນ. ນາງ ໂງ ທິ ທູ ຮອຍ ເຈົ້າຂອງໂຮມສະເຕໄດ້ໃຫ້ຮູ້ວ່າ, ການປະດັບໂຮມສະເຕ, ຂ້າພະເຈົ້າໄດ້ເລືອກເອົາແຕ່ວັດຖຸທີ່ເປັນມິດກັບສະພາບແວດລ້ອມ ແລະ ຂ້າພະເຈົ້າຍັງມີຄວາມຕັ້ງໃຈຈະເຜີຍແຜ່ກ່ຽວກັບວັດທະນະທຳ ແລະ ອາຫານຫວຽດນາມສູ່ນັກທ່ອງທ່ຽວສາກົນ. ທ່ານ ດັງ ດົງຮາ ຮອງຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວແຂວງກວາງບິງ ກ່າວວ່າ, ການກໍ່ສ້າງວັດທະນະທຳທ່ອງທ່ຽວໃຫ້ແກ່ປະຊາຊົນໃນທ້ອງຖິ່ນ ແມ່ນພວກຂ້າພະເຈົ້າຢາກສົ່ງສັນຍານໃຫ້ທົ່ວໂລກຮູ້ວ່າ ປະຊາຊົນທຸກໆຄົນຢູ່ແຂວງນີ້ ແມ່ນນັກການທູດການທ່ອງທ່ຽວຂອງສາທາລະນະລັດສັງຄົມນິຍົມຫວຽດນາມ.